ເວົ້າເຖິງເລື່ອງສັດປະຫຼາດໃຕ້ມະຫາສະໝຸດເລິກ ກໍອາດຈະບໍ່ພົ້ນໄປຈາກເລື່ອງຂອງປາໝຶກຍັກຄຣາເຄນ ບໍ່ກະຈະເປັນເລື່ອງຂອງປາສະຫຼາມຍັກເມກາໂລດອນ ເຊິ່ງເຄີຍມີຊີວິດມາກ່ອນໃນອະດີດ ບໍ່ກະເປັນສັດປະຫຼາດລັອກເນັສ ແລະ ເລື່ອງອື່ນໆທີ່ເຮົາເຄີຍໄດ້ຍິນການເລົ່າຕໍ່ກັນມາ. ແລະ ເຮົາຈະມີເລື່ອງໜຶ່ງຈະມາເລົ່າ ເຊິ່ງອາດມີຄວາມໜ້າສົນໃຈຄ້າຍໆກັນ. ເລື່ອງນີ້ແມ່ນເກີດຂຶ້ນໃນວັນທີ 20 ເມສາ 1918 ເຊິ່ງເຮືອລາດຕະເວນຂອງອັງກິດໄດ້ໄປພົບກັບເຮືອດຳນ້ຳ UB-85 ເຊິ່ງມີກັບຕັນເຮືອ ແລະ ລູກເຮືອ ຍອມໃຫ້ຈັບເປັນໂຕປະກັນໂດຍດີ ໂດຍບໍ່ມີທ່າທີຂັດຂືນໃດໆ. ໂດຍມີຜູ້ບັນຊາ ຫຼື ເປັນກັບຕັນເຮືອ ເຊິ່ງມີຊື່ວ່າ ເຄຣສ ຫຼື ເອີ້ນວ່າກັບຕັນເຄຣສ ເຊິ່ງລາວໄດ້ໃຫ້ການວ່າ ລາວນັ້ນໄດ້ຮັບຄຳສັ່ງໃຫ້ມາດັກໂຈມຕີເຮືອຂົນສົ່ງສິນຄ້າທີ່ມາຈາກອາເມລິກາ ແລະ ບຣາຊິລ. ແຕ່ໃນຂະນະທີ່ເຂົາກຳລັງຖ້າສາກແບັດເຕີຣີຢູ່ເທິງໜ້ານ້ຳໃນຍາມກາງຄືນ ບໍລິເວນຊາຍຝັ່ງສະກອດແລນ, ເຮືອດຳນ້ຳຂອງພວກເຂົາໄດ້ຖືກໂຈມຕີໂດຍສັດປະຫຼາດຢ່າງໜຶ່ງທີ່ບໍ່ຮູ້ຊະນິດມາກ່ອນ, ເພາະລາວໄດ້ບອກວ່າ ຕັ້ງແຕ່ເກີດມານັ້ນຍັງບໍ່ເຄີຍເຫັນມັນມາກ່ອນເລີຍ. ລາວບອກວ່າດວງຕາຂອງມັນໃຫຍ່ ເຊິ່ງຢູ່ແຖວໆກະໂຫຼກຫົວ ທີ່ມີຄ້າຍຄືກັບເຂົາ. ຫົວຂອງມັນບໍ່ໃຫຍ່ ແຕ່ແຂ້ວຂອງມັນສະທ້ອນແສງກັບເດືອນໃນຍາມຄ່ຳຄືນ. ຫຼັງຈາກນັ້ນມັນກໍໄດ້ປີນຂຶ້ນເຮືອດຳນ້ຳ. ຄວາມໜັກຂອງມັນນັ້ນເຮັດໃຫ້ເຮືອດຳນ້ຳ UB-85 ທີ່ມີນ້ຳໜັກ 130 ໂຕນນັ້ນຈົມລົງຢ່າງງ່າຍດາຍ. ຫຼັງຈາກນັ້ນ ກັບຕັນເຄຣສຈຶ່ງໄດ້ສັ່ງໃຫ້ລູກເຮືອຍິງອາວຸດປືນໃສ່ມັນ. ມັນພະຍາຍາມໃຊ້ຫາງ ແລະ ໂຕຂອງມັນນັ້ນກົດດັນເຮືອໃຫ້ຈົມລົງ, ແຕ່ວ່າສຸດທ້າຍມັນກໍໄດ້ພ່າຍແພ້ໄປ ເນື່ອງຈາກວ່າມັນໄດ້ດຳລົງໄປໃນກົ້ນມະຫາສະໝຸດ ຫຼັງຈາກທີ່ຖືກອາວຸດປືນດັ່ງກ່າວ. ຫຼັງຈາກທີ່ໄດ້ເລົ່າໃຫ້ທະຫານອັງກິດຟັງ, ທະຫານອັງກິດແນ່ນອນເລີຍວ່າຕ້ອງບໍ່ເຊື່ອ, ເລີຍຈັບທຸກຄົນເປັນສະເລີຍ. ແລ້ວເລື່ອງນີ້ກໍໄດ້ຜ່ານໄປໜຶ່ງສະຕະວັດ, ກໍໄດ້ມີບໍລິສັດ Scottish Power ໄດ້ມາຮັບໜ້າທີ່ຕັ້ງສາຍເຄເບິນໃຕ້ນ້ຳ, ແລ້ວກໍໄດ້ຄົ້ນພົບກັບເຮືອດຳນ້ຳທີ່ຄ້າຍຄຶງກັບເຮືອ UB-85 ທີ່ເຄີຍຖືກຈົມລົງດ້ວຍສັດປະຫຼາດໃຕ້ທ້ອງທະເລ, ເຊິ່ງກໍບໍ່ມີໃຜອອກມາເວົ້າເລີຍວ່າ ເຮືອດຳນ້ຳນີ້ເປັນເຮືອດຳນ້ຳ UB-85 ທີ່ໄດ້ເຈີກັບສັດປະຫຼາດແທ້ໆບໍ່, ເພາະວ່າເຮືອລຳອື່ນໆນັ້ນທີ່ໄດ້ຜະລິດອອກມາ ກໍມີຄວາມຄ້າຍຄຶງກັບເຮືອດຳນ້ຳ UB-85 ເຊັ່ນດຽວກັນ. ຜ່ານໄປໄດ້ 1 ປີຫຼັງທີ່ຈາກເລື່ອງນັ້ນໄດ້ເກີດເຫດຂຶ້ນ, ກັບຕັນຄຣິສກໍໄດ້ເສຍຊີວິດລົງໃນເດືອນມີນາ 1989 ພຽງ 1 ປີຫຼັງຈາກທີ່ໄດ້ເກີດເຫດນັ້ນ, ແລ້ວກໍບໍ່ຮູ້ຊະຕາກຳຂອງລູກເຮືອຄົນອື່ນໆເລີຍ.